ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ ເອັຟຊີ ທຸກຄົນເນາະ. ມື້ນີ້ມາພົບກັບຊ່ອງນ້ອງເອິນຊາວລາວຄືເກົ່າຈ້າ. ມື້ນີ້ຊິພາກັນມາເອົາກ້າໄປດຳນາແລ້ວເນາະພີ່ນ້ອງ. ມື້ນີ້ຮອດມື້ດຳແລ້ວ ມື້ກ່ອນນະລົກເນາະ ມື້ນີ້ເນາະ ດຳບັດນີ້. ມາເອົາກັບຕາເບີຍເນາະ ໃຫ້ເພິ່ນຕັດຫາງກ້າ ຍົກໃສ່ລົດເຂັນເມືອດຳຢູ່ພຸ້ນ ຄວາມຫ້ວຍໄປພຸ້ນແຫຼະ. ນີ້ຕອນນີ້ກໍໃຫ້ຫຼານເພິ່ນຕັດຫາງກ້າໃສ່ລົດເຂັນຍົກເມືອເນາະ ຍົກເມືອດຳຢູ່ນາທົ່ງພຸ້ນ. ໂອ້ຍ ກ້າມັນລົກໄວ້ຫຼາຍມື້ແລ້ວກໍຢາກຍົກ. ລົດເຂັນກໍຮ້າງໆ. ຕັດຈັບຕີນດີກວ່າເຮີ້ຍ. ຢ່າໃຫ້ມັນເງີ້ງຂຶ້ນນຳ ເອົາໄປກໍເງີ້ງຂຶ້ນນຳຢູ່. ນີ້ມາຈັດໃສ່ລົດເນາະ. ລົດເຂັນກໍໄດ້ປະມານ 20 ມັດ ໃສ່ເທື່ອໜຶ່ງກໍຕັດສັ້ນເລີຍ ຕັດຍາວໆນີ້. ກ່ອນເຮົາຊິເອົາໄປດຳ ເຮົາກໍຕ້ອງຕັດຫາງເພິ່ນກ່ອນເນາະ ຕັດຫາງກ້າ ປາຍໃບກ້າ. ນີ້ພີ່ນ້ອງ ນີ້ຄືໄຮ່ນາທີ່ຊິດຳເນາະ ຄະແລ້ວໄປແລ້ວ. ໄຮ່ໃຫຍ່ເຕີບ ຕໍ່ໃສ່ກັນເລີຍກັບໄຮ່ນີ້ເນາະ ສອງໄຮ່ ດຳໄປກ່ອນແລ້ວສອງໄຮ່ ໄດ້ 4-5 ມື້ ແລ້ວມາດຳອີກ. ລົກກ້າຖ້າຝົນ ຝົນບໍ່ມາຈັກເທື່ອກໍໄດ້ຈູບຄືເກົ່າພີ່ນ້ອງ. ດຳສອງໄຮ່ນະກໍຈູບ ດຳຊຸດນີ້ກໍຈູບອີກແລ້ວ ວ່າລົກກ້າຖ້າຝົນ ຝົນກໍມາຢູ່ ຫາກມາບໍ່ແຮງ ພໍໄດ້ໂຮຍໆ. ນີ້ ຕາເບີຍກໍມີໜ້າທີ່ໄປເອົາກ້າ ຂົນກ້າມາໃຫ້ເນາະ. ດຳສອງໄຮ່ນີ້ແລ້ວວະ ເຊົ້າໃຫ້ໄດ້ໄຮ່ໜຶ່ງ ແລງກໍໃຫ້ໄດ້ໄຮ່ໜຶ່ງ. ຊິໄດ້ຫຼືບໍ່ເນາະພີ່ນ້ອງ ມາລຸ້ນເບິ່ງເນາະວ່າຊິດຳແລ້ວບໍ່. ອັນນີ້ເອື້ອຍເພິ່ນດຳໄດ້ສອງໜ້າແລ້ວເນາະ ເຊິ່ງກຳລັງໄດ້ໜ້າໜຶ່ງ ມາໜ້າທີສອງ. ຈະວ່າຈັ່ງຊັ້ນຈັ່ງຊີ້ເດີພີ່ໆ ເອັຟຊີ ຄັນຮອດຍາມໄຮ່ຍາມນາແລ້ວ ຜົມກໍບໍ່ໄດ້ຫວີແລ້ວ ປຶກຊຶກປຶກຊຶກຢູ່. ຟ້າວນຳໄຮ່ນຳນາ ຟ້າວນຳນ້ຳ ຝົນກໍບໍ່ຕົກ. ວິທີດຳນາກໍຊິປະມານນີ້ແຫຼະ. ກ້າກີບກໍຢາກດຳເປືອງແດ່ ເພາະວ່າເຮົາ ມັນຕົ້ນໃຫຍ່ໆ ແລ້ວເຮົາໃສ່ຕົ້ນດຽວ ຕົ້ນດຽວໄປໂລດ ໃຫຍ່ ໃສ່ຕົ້ນດຽວ. ດຳນາກໍເປັນໃຈເນາະມື້ນີ້ ບໍ່ຄຶ້ມ ບໍ່ຄຶ້ມວ່າ ບໍ່ແດດ ມື້ວານນີ້ແດດແດດ ມື້ນີ້ແດດ ມື້ນີ້ບໍ່ແດດ. ມາເດີ ອ້າຍໃບສີມາດຳນານຳນ້ອງເອິນເດີ ແລ້ວລະມັກເວົ້າແຫຼະ ບໍ່ຊວນເຮັດຫຍັງກະຊວນລະມາເດີບັດນີ້ ກະກິນເຂົ້າກະບໍ່ຊວນ ບໍ່ເອີ້ນ ໄປບຸນກະບໍ່ເອີ້ນ ດຳນາກະໃຫ້ເອີ້ນຢູ່ຕິ. ຂ້ອຍຢາກເອົາພີ່ໆ ເອັຟຊີ ເນາະ. ເອີ້ນເບິດທຸກຄົນ ແຕ່ວ່າເອີ້ນຜູ້ດຽວມັນກໍບໍ່ແລ້ວ. ຳນາສອງຄົນ. ອີ່ແມ່ມັນໄປເອົາຢາ ດຳຖ້າເຂົາ. ເບິດເລີຍ. ໂອ້ ບັນຍາກາດດີດີ ດຳນາເນາະ ບໍ່ແດດເລີຍ ຄຶ້ມໆ. ເໝິດມື້ວານນີ້ພັດແດດແດດເນາະ ຮູ້ຈັກຄວາມຢູ່ຊະ ເທວະດາກໍໄດ້. ຍາມຄົນເຮັດວຽກແລ້ວກໍຄຶ້ມ ຍາມຄົນບໍ່ໄດ້ເຮັດວຽກແລ້ວກໍແດດ. ດຳຊ່ຳນີ້ກໍເມື່ອຍ ຊິແລ້ວຢູ່ບໍ່ເນາະ ເບິດມື້. ແລ້ວຢູ່ດອກ ເຫັນວ່າກໍໄດ້. ນີ້ ດຳແບບລາຍວັນບໍ່? ດຳແບບລາຍວັນ. ຮັບເໝົາ ຮັບເໝົາ. ສາວກຸງດຳນາພີ່ນ້ອງ ເພິ່ນກໍບໍ່ໄດ້ເຮັດນາ 3 ປີແລ້ວເນາະ ປີທີ 4 ຄັນແມ່ນບໍ່ເຮັດອີກປີນີ້ ກໍເລີຍໄດ້ມາດຳເນາະປີນີ້. ດຳຊ່ອຍ ຢ້ານເຂົາບໍ່ແລ້ວ ຢ້ານເຂົາເມື່ອຍ. ດຳງາມແນ່ເນາະ ຄົນເຄີຍເຮັດນາເນາະ ເຂົາຊິເວົ້າແລ້ວກໍໄດ້. ລູກຊາວນາຄ່ະ ດິฉัນເປັນລູກຊາວນາຄ່ະ. ໜູດາວເປັນລູກສາວກົກ ໜູດາວບໍ່ນີ້? ໜູດາວມະຫາໄລບໍ່? ບໍ່ແມ່ນຕິ. ໄດ້ຍິນເອື້ອຍເພິ່ນວ່າ ສາວຍິງກໍຊິອອກມານຳຫຼັງ ເທົ່າປານນີ້ຍັງບໍ່ເຫັນຢູ່. ບໍ່ໄດ້ເປັນແຕ່ຊົງເຫຼົ້າເດີ ດຳນາກໍເປັນຢູ່ ເສີບອາຫານກໍເປັນ. ມາເດີ ໃຜຊິມາຊ່ອຍ ມາເດີ ມາເດີ ດຽວຊິວ່າບໍ່ເອີ້ນເດ້. ທຸກຄູ່ທຸກຄົນຫັ້ນແຫຼະບໍ? ທຸກຄູ່ທຸກຄົນ ບໍ່ໄດ້ເອີ້ນແຕ່ຜູ້ດຽວເດ້ ທຸກຄູ່ທຸກຄົນຟັງເອົາ. ເອີ້ນມາຫຼາຍໆ ມັນຈັ່ງແລ້ວໄວ. ດຳແລ້ວເມືອໃຜເມືອມັນໄດ໋ ບໍ່ແມ່ນລ້ຽງ. ດຳສຸດພຸ້ນລະ ໜ້າສອງໜ້າແລ້ວກໍເຊົາງາບໆແລ້ວ. ຂະໜາດມັນບໍ່ແດດເດ້ນີ້ ຄັນມັນແດດຈັກຊິສ່ຳໃດ. ຮັບສະໝັກເດີ ຕອນນີ້ຮັບສະໝັກຄົນດຳນາຊ່ອຍ. ຫາລູກເຂີຍໃຫ້ອີ່ແມ່. ຕຳແໜ່ງຍັງວ່າງຫຼາຍຢູ່ ຮັບສະໝັກເດີ. ມາ ມາ ໃຜສົນໃຈມາສະໝັກໄດ້ເລີຍ ຊາວນາອຸດົມໄຊ. ໃຜຢາກເປັນເຂີຍນາອຸດົມໄຊລະມາໂລດ. ຄຸມວັດ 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 ບໍ່ແມ່ນແຈວັດໄດ໋ ຄຸມວັດ. ຈັກຊິກິນເຂົ້າທ່ຽງກັບຫຍັງ ຂຶ້ນແຕ່ດຳນາກະ ຈະມີເມນູຫຍັງ? ເປັດ ຕົ້ມເປັດ ຕົ້ມເປັດບໍ່? ຕົ້ມເປັດ ຕອນນີ້ ມາ ມາ ຜູ້ໃດຢາກກິນຕົ້ມເປັດລະມາດຳເດີ. ໂອເຄເນາະພີ່ນ້ອງ ເຮົາກໍຊິໄດ້ໄປດຳນາອີກ. ສາວຍິງເພິ່ນເຮົາກໍມາຮອດພີ່ນ້ອງ ເອົາຜູ້ຍິງ ສາວຍິງຜູ້ດຽວ ບໍ່ເອົາຄົນອື່ນເລີຍ ບໍ່ຢາກເອົາຫຼາຍ ຢ້ານບໍ່ມີເງິນຈ່າຍ ຢ້ານບໍ່ມີເງິນຈ່າຍວ່າຊັ້ນ ແທ້ຈິງກໍບໍ່ແມ່ນ ຢ້ານກ້າບໍ່ພໍ ກ້າລົງຕັ້ງແຕ່ມື້ກ່ອນພຸ້ນລະເນາະ ມື້ວານນີ້ບໍ່ໄດ້ດຳຊ້ຳ ເຮົາກໍມາດຳມື້ນີ້ ກ້າມັນກໍຢາກຫຍຸ້ງໆແດ່. ນີ້ ຍັງບໍ່ເຄິ່ງຢູ່ ຫາກໄຄກະ ແຕ່ມັນບໍ່ແດດນີ້ແຫຼະ ໄຄຢ່າງດຽວ ດີຢ່າງດຽວ. ໂຕດຳກ່ອນນີ້ກໍເລີ່ມຂຽວແຫຼະ ມັນຂຽວໄວເນາະ ກ້າເຮົາມັນກ້າໃຫຍ່ ຄັນກ້ານ້ອຍກໍນານຂຶ້ນນານຂຽວ. ສະບາຍດີພີ່ນ້ອງ ພໍດີອັນເຊີງ ສະບາຍດີ. ນີ້ກຳລັງແລ້ວໄຮ່ໜຶ່ງພີ່ນ້ອງ ມາລົງໄຮ່ທີສອງ ໄຮ່ທີສອງກະຄາດເອົາໜ້ອຍໜຶ່ງເນາະ ເພາະວ່ານ້ຳຍັງບໍ່ທັນລະທົ່ວ ຈັ່ງຊີ້ແຫຼະພີ່ນ້ອງ ຝົນບໍ່ຕົກກະໄດ້ດູດນ້ຳ ມັນດຳກະຊ້າ ມັນຊ້າ ເພື່ອນ້ຳຊິລົງມາຮອດ ເພາະວ່ານ້ຳກະໄກໆ ພຸ້ນ ກັບມັນໄຮ່ໃຫຍ່ແດ່ ເພື່ອມັນຊິເຕັມ. ນີ້ ຄາດເອົາເຄິ່ງໜຶ່ງ ມັນທັນລະທົ່ວ ລະກະຄາດໄປນຳ ວິດນ້ຳໃສ່ນຳ. ຂາວານີ້ກະກຳລັງຂຽວ. ດຳນາຈັ່ງໃດບໍ່ໃຫ້ກອງກົ້ນຊະຍິງ? ນອນດຳ. ດຳນາຈັ່ງໃດບໍ່ໃຫ້ກອງກົ້ນ ນອນດຳ. ເອົາພຸ້ນລະນະ ລົງມາເດີ. ເປັນຫຍັງ? ປວດຫົວ ປວດຫົວເລີຍ ເປັນຫຍັງວະ? ໂອ້ ມື້ນີ້ໄຄແນ່ ເຈັບແຂນເຈັບຂາ ເມື່ອວານ ຍົກຈັ່ງໃດ. ເອົ້າ ບໍ່ສັ່ງແມງມາຕອດຂ້ອຍນີ້ ຂ້ອຍຍັງເອົາອອກມາກິນກ່ອນ. ນີ້ພີ່ນ້ອງ ມື້ນີ້ເມນູຂົ້ວໝູ ແລ້ວກະອຸ່ນໜໍ່ໄມ້ເນາະ ເວົ້າກັບເອື້ອຍເຊົ້ານີ້ວ່າຕົ້ມເປັດ ແລ້ວບໍ່ໄດ້ຕົ້ມຊ້ຳ ເປັດຈັບບໍ່ໄດ້ ມື້ໜ້າ ມື້ໜ້າ. ມາຈ້າ ມາຈ້າ ພີ່ໆ FC ທຸກຄົນ ກິນເຂົ້າທ່ຽງນຳກັນເດີ ກຳລັງຂຶ້ນມາແຕ່ໜ້ານາ ມາ ມາທຸກຄົນ. ກິນເຂົ້າພີ່ນ້ອງເດີທຸກຄົນ ທັນໄດ້ແວ່ຫ້າມໃຊ້ ບໍ່ເຫັນຄົນອັດຫ້າງຢູ່. ພໍດີລະກິນແລ້ວ ກິນແລ້ວ ກິນແລ້ວ ເຂົ້າ ຫຸງໝົດຖົງໜຶ່ງ ເຂົ້າຫຸງໝົດຖົງໜຶ່ງ ສະເບີຍແຊບຢູ່ບໍ່? ບັດດຳນາແຫຼະ ດຳນາໜ້າໃນໆແດ່ ບັດກິນເຂົ້າຍັງກິນຄຳໃຫຍ່. ຄຳລະດາວຫ້າງກະສອບ. ມາເດີພີ່ໆທຸກຄົນ ກິນເຂົ້າທ່ຽງ ອາຫານທ່ຽງ ອູ່ໜໍ່ໄມ້ ແລ້ວກໍຂົ້ວໝູ ມາ ມາທຸກຄົນ. ຫຼັງຈາກກິນເຂົ້າແລ້ວກໍມາກິນສົ້ມພີ່ນ້ອງ. ໂອ້ໂຫ ສົ້ມໝາກຂໍຫວານ ຈ້ຳໆ ມັນສົ້ມໂພດ ເປັນໃສ່ໝາກນາວ ໝາກນາວ ນ້ຳຕານ. ນີ້ລົງມາລອບແລງແລ້ວເນາະພີ່ນ້ອງ ມາດຳອີກລອບແລງກໍໜ້າຊິແລ້ວພໍດີຄ່ຳ. ດຳເຊົ້ານີ້ແລ້ວໄຮ່ເທິງ ແລ້ວມາຕໍ່ໃສ່ໄດ້ໜ້ອຍໜຶ່ງເນາະ ແລ້ວກໍຂຶ້ນໄປກິນເຂົ້າທ່ຽງ. ບາດນີ້ຮອດເວລາລອບແລງແລ້ວເນາະ ລົງມາອີກຕອນແລງ ໄຮ່ໃຫຍ່ເຕີບ. ມາ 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 ໃຜຊິດຳນານຳ ມາເດີ ມາເດີ. ຍາມມາທາງນີ້ກໍເຂົ້າຫວ່ານຂຽວ ຄັນແມ່ນວ່າດຳໄຮ່ນີ້ນະ ໂອ້ຍ 3-4 ມື້ພຸ້ນລະຈັ່ງແລ້ວ ມັນໄຮ່ໃຫຍ່.